ສະບາຍດີເບິດທຸກຄົນເດີ ມາເຈີອ້າຍເພິ່ນຢູ່ຫ້ອງພັກບາດນີ້ທຸກຄົນເດ້. ນີ້ລະມາຈາກອາເມລິກາ ເລົ່າເລື່ອງໄປແລ້ວລະ ຄົນໂດ່ງດັງ ຄັນຊິເວົ້າ ເປັນເລື່ອງເປັນລາວ ໂຊຊຽວກຳລັງເປັນກະແສ ໂດ່ງດັງຫຼາຍ ໄປໃສເຂົາກໍຖາມ ແຕ່ວ່າເປັນເລື່ອງເປັນລາວມາອາເມລິການີ້ມາຊອກຫາລູກຫາເມຍ ຫວັງຢາກມີຄອບ ຕາມຫາຄົນຮັກ ຢາກມີຄອບມີຄົວ. ໂດຍ ກໍເລີຍມາແບບນີ້ແຫຼະ ບັງເອີນມາກໍມາພໍ້ນ້ອງຜູ້ມິນຕານີ້ກ່ອນ. ໂດຍ ພໍດີເລີຍມີເລື່ອງກັນໜ້ອຍໜຶ່ງ ກໍເລີຍບໍ່ໄປແວ່ລາວ ວ່າຊິລົງມາແຕ່ງແລ້ວ ຮຽບຮ້ອຍ ເວົ້າກັນແລ້ວ ເລີຍກາຍໄປທາງອື່ນ ກາຍໄປທາງອື່ນ ແລ້ວກໍກາຍໄປກາຍມາ ກໍເລີຍພໍ້ໄປຫຼາຍຄົນຢູ່ ເວົ້າສະຫຼຸບໄປໂລດ ມາພໍ້ນ້ອງສົມຫວັງນີ້ ແລ້ວບັງເອີນວ່າຊິເອົາກັນ ກໍເລີຍບັງເອີນໄວໂພດ ມື້ດຽວ. ໂອ້ ມື້ດຽວເລີຍ ມື້ດຽວ ກໍເລີຍແຕ່ງງານໂລດ ເອົາສິນສອດໃຫ້ໂລດ. ເລື່ອງສິນສອດເລື່ອງນັ້ນມັນທຳມະດາ ຂ້ອຍເວົ້າໄວ້ແລ້ວ ໃຜກໍຢ່າ ຂ້ອຍຕ້ອງເອົາ 50 ລ້ານ ຄຳ 2 ບາດ ງົວສອງໂຕ. ອໍ ອັນນີ້ຄືອ້າຍສະເໜີ ສະເໜີໃຫ້ໃຜເບິດສຸຄົນ. ເຖິງອ້າຍຊິຄົບກັບໃຜ ຊິເອົາກັບໃຜກໍຕ້ອງ ໃຜກໍຈະສະເໜີໂຕນີ້ ເວົ້າໂລດ ຊິເອົາອ້າຍບໍ່ ຂ້ອຍຊິຮັບລ້ຽງ ຂ້ອຍມີເງິນຢູ່ ເງິນຣີທາຍຂ້ອຍຫັ້ນປະມານ 2,000 ໂດລາ ເດືອນໜຶ່ງ ຊິໄດ້ຢູ່ 40 ລ້ານ. ໂດຍ ແຕ່ລະເດືອນບໍ່ພໍ່? ແຕ່ລະເດືອນ ຂ້ອຍຊິໃຫ້ເມຍຜູ້ໃດກໍຢ່າ ອອກການໂລດ ຂ້ອຍບອກ ແລ້ວຂ້ອຍຊິໃຫ້ 10 ລ້ານ ລ້ຽງເອງແຫຼະ. ໂດຍ ບໍ່ໄດ້ໃຫ້ ບໍ່ໃຫ້ຫຍັງນະ ບໍ່ໃຫ້ເຮັດວຽກເລີຍເນາະ ບໍ່ ໃຫ້ຢູ່ແບບສະບາຍເລີຍເນາະ ສະບາຍເລີຍໂລດ. ໂອ້ 40 ລ້ານຫຼາຍໄດ໋ເນາະ ຢູ່ບ້ານເຮົາເນາະ. ໂອ້ ຫຼາຍເຕີບແລ້ວ ແມ່ນ ສະບາຍແລ້ວ ໄດ້ເດືອນລະ 40 ລ້ານ ຢູ່ບ້ານເຮົາຫັ້ນນະ. 10 ລ້ານກໍກິນບໍ່ເບິດ ຖືກຜູ້ສາວຖາມ ຕົວຢ່າງວ່າມາພໍ້ນີ້ ສາວມິນຕານີ້ ເປັນຜູ້ທີຫ້າທີ່ພໍ້ມານີ້. ໂອ້ ນ້ອງມິນຕາເປັນຄົນທີຫ້າ. ນຳມາພໍ້ຜູ້ນີ້ ຖາມຜູ້ໃດເຂົາກໍວ່າຂໍແດ່ຈັກເດືອນສອງເດືອນ. ໂອ້ ແລ້ວກໍເລີຍບໍ່ເອົາ ຄືຄົນທີ່ຜ່ານມານັ້ນ ເຂົາຂໍເບິ່ງໃຈກັບອ້າຍຈັກສອງສາມເດືອນ ສອງສາມເດືອນ ເອົາເບິດ ແຕ່ວ່າມັນ ຂ້ອຍບໍ່ເອົາ. ກໍຄືມັນດົນເກີນສຳລັບອ້າຍບໍ່? ບໍ່ ມາເວົ້າເຮົາແລ້ວກໍເອົາໂລດເລີຍ ເວົ້າວ່າຄົນໃຈຮ້ອນເນາະ ກໍບໍ່ຮູ້ຕ່ຳຮູ້ສູງ ຖືກໃຈເຮົາເລີຍແມ່ນບໍ່ພໍ່? ກໍເວົ້າຈັ່ງຊີ້ແຫຼະ ຖືກໃຈແຕ່ງຊິເອົາໂລດນະ. ບາດນີ້ມັນຜູ້ທີຫ້າມາເຈີນ້ອງມິນຕານີ້ ໂດຍ ຖາມວ່ານ້ອງເອົາອ້າຍບໍ່? ເອົາ ແມ່ກໍວ່າເອົາ ໂອເຄ ຄັນເອົາແລ້ວ ເຈົ້າເຊົາເຮັດການຊະມື້ອື່ນນີ້ນະ ໄປບອກເຂົາຄອບເຂົາໂລດ ແລ້ວເຂົາຊິເອົາເຈົ້າ 5 ລ້ານກ່ອນ. ໂອເຄ ລາວກໍເຊົາເບິດຮຽບຮ້ອຍ. ກໍບັງເອີນບາດນີ້ຄັນຊິແຕ່ງດອງ ເຂົາວ່າຊິແຕ່ງດອງໄວໆນີ້ ຂ້ອຍມາແຕ່ອາເມລິກາ ເອົາມາໄດ້ 10 ພັນ 10 ພັນໂດລາ. ບາດນີ້ຂ້ອຍລະ ເຂົາລະເວົ້າຫຼາຍ ຂ້ອຍລະເອົາມາແຕ່ 3,000 ບາດນີ້ຄ່າແຕ່ງດອງເຮົາລະ 10 ພັນ ສຳລັບອັນນ່າ ງົວອັນສອງໂຕ ຄຳ 2 ບາດ ແລ້ວກໍ 50 ລ້ານ ມັນ 10 ພັນໂດລາ. ໂອ້ ສະເພາະອັນທັງຄຳກັບງົວນີ້ເນາະ. ຂ້ອຍກໍມີສ້ອຍຄໍເສັ້ນໜຶ່ງ 5 ບາດ ເຂົາວ່າເອົາຈັ່ງໃດກໍຢ່າ ເອົາບັກ 5 ບາດນີ້ແຫຼະໃຫ້ໂລດ. ສາຍເປຂະໜາດເນາະ ກໍບໍ່ວ່າເດ້ ເຮົາ ມັນງົບປະມານແບບມັນໄລ່ກັນເດ້ ໄລ່ເລ່ຍກັນ. ເອົາໃຫ້ເລີຍບໍ່? ໃຫ້ເລີຍ ກົດໃຫ້ເລີຍ. ບໍ່ວ່າ ຄັນຜູ້ໃດຊິເອົານະ ເອົາໃຫ້ໂລດ. ໂດຍ ໂອ້ ເຂົ້າໃຈ ຄັນຜູ້ໃດຊິເອົາລາວເປັນລູກເປັນຜົວນະ ລາວໃຫ້ເລີຍຄຳ ໃຫ້ແມ່ 5 ບາດ ອັນນີ້ໃຫ້ແມ່ຊື່ໆ ຄ່າແມ່ນົມ. ຄ່າແມ່ນົມນີ້ 5 ບາດ ສະເພາະໃຫ້ແມ່ວ່າຊັ້ນຊະ. ໃຫ້ແມ່ ບາດແລ້ວລະແຕ່ງດອງຫັ້ນຕ່າງຫາກ. ໂອ້ ອັນໂຕຊື້ງົວຊື້ຄວາຍນີ້ມັນຂ້ອຍຮັບອີກ. ກໍງົບປະມານວ່າໝ່ອງ 20 ພັນລະ ເຂົາກໍຕົກລົງມານີ້ ຂ້ອຍລະວ່າ ໂອ້ ບໍ່ມີເງິນດອກ ໄປເອົາມື້ລະພັນ ມື້ລະພັນ ໂອ້ ບໍ່ໄຫວດອກ. ຂ້ອຍລະກັບເມືອອາເມລິກາ. ໂດຍ ເມືອເອົາເງິນບາດນີ້ນະ. ໂອ້ ຄືເມືອອາເມລິກາເທື່ອໜຶ່ງແລ້ວບໍ່ນີ້? ເມືອເທື່ອໜຶ່ງແລ້ວ ມາແລ້ວ ຊິມາແຕ່ງນ້ອງຜູ້ນີ້. ໂອ້ ເວົ້າກັນແລ້ວ ລົມກັນແລ້ວ ອ້າຍຊິຊື້ລົດ ຊິມາແຕ່ງນ້ອງ 10 ພັນ ແລ້ວກໍຄ່າດອງອີກ ແລ້ວກໍຊິປຸກເຮືອນປຸກຊານນີ້ຢູ່ນຳກັນ. ໂອ້ ກັບຜູ້ຊິ ເອົາ ຜູ້ດຽວນີ້ ຜູ້ດຽວນີ້ກັບມິນຕານີ້ບໍ່? ໂດຍ ແມ່ນລະ. ບັດແລ້ວກໍພໍດີເກີດເມືອພຸ້ນ ແລ້ວກໍລະແວງແດ່ໜ້ອຍໜຶ່ງ ອັນໃດເວົ້າບໍ່ເຂົ້າໃຈກັນໜ້ອຍໜຶ່ງ ນ້ອງກໍຄຽດ ຂ້ອຍກໍຄຽດ ວ່ານ້ອງນີ້ບໍ່ໂທມາຫາແນວນີ້ແນວນັ້ນ ມັນເປັນອີ່ຫຍັງນໍວ່າ. ແຕ່ຕອນນີ້ໄດ້ລົມໄດ້ຄຸຍກັນແລ້ວບໍ່ຕອນນີ້? ຍັງວ່າກໍເລີຍຫ່າງ. ຫຼັງຈາກຫັ້ນ ຂ້ອຍລົງມາເທື່ອສອງຊິມາເອົາແລ້ວເດ້ຫັ້ນ. ໂອ້ ກໍເລີຍ ຫ້ວຍ ເວົ້າບໍ່ເຂົ້າກັນເນາະ ຂ້ອຍກໍຖາມວ່ານ້ອງຊິເຮັດຈັ່ງໃດ ຊິບໍ່ເອົາບໍ່? ລາວວ່າບໍ່ເອົາກໍໄດ້. ຂ້ອຍກໍເລີຍໄປຊອກເອົາຜູ້ໃໝ່. ໂອ້ ຊອກຜູ້ໃໝ່ ອັນວ່າຊິເອົາ ກໍ ຜູ້ນັ້ນກໍວາງໄວ້ຫັ້ນ ເວົ້າຕັດໄປໂລດ ແລ້ວກໍມາພໍ້ນ້ອງສົມຫວັງນີ້. ພໍ້ນ້ອງສົມຫວັງນີ້ກໍ ເຮົາບໍ່ເວົ້າໄປຫຼາຍດອກ ມີແຕ່ວ່າ ເຈົ້າເປັນຄົນງາມເນາະ ຂ້ອຍເຫັນເຈົ້າ ເຈົ້າເປັນຢູທູບ ເຈົ້າຄືເປັນແນວນີ້ ຂ້ອຍຢາກໄດ້ເຈົ້າໄດ໋ດຽວນີ້. ລາວວ່າ ເອົາ ເອົາກໍເອົາ ເອົາກໍເອົາ ຢູ່ຊັ້ນ. ບາດແລ້ວກໍມື້ໜ້າມື້ໃນມາແລ້ວກໍມາຫາພໍ່ຫາແມ່ ແລ້ວກໍເລີຍເອົາສິນສອດວາງລົງ ນາຍບ້ານມາເວົ້າກັນໂລດ ມື້ໜ້າມາກໍສູ່ຂວັນໂລດ. ແລ້ວກໍເລີຍຢູ່ນຳກັນໄດ້ ຄືຕາມເລື່ອງຫັ້ນແຫຼະ 19 ມື້ 19 ມື້. ພໍ້ກັນດົນບໍ່ພໍ່? ມື້ດຽວແຫຼະເອົາເລີຍ? ມື້ດຽວ ມື້ດຽວ ແຕ່ວ່າເຄີຍເຫັນລາວແລ້ວ. ໂອ້ ເຄີຍເຫັນລາວມາກ່ອນແລ້ວ. ແລ້ວແມ່ລາວຫັ້ນກໍເປັນຢູທູບ ແມ່ລາວກໍເປັນຢູທູບ ນຳເຮົາໄປຕະຫຼອດ ຮອດທາງພຸ້ນລະ ພໍ້ຜູ້ໃດກໍພາໄປເບິດ ຈົນມາພໍ້ນ້ອງສົມຫວັງນີ້ລະ. ແຕ່ວ່າບໍ່ເວົ້າຫຼອກ ເວົ້າແຕ່ວ່າລາວມາ ພໍດີບັງເອີນພໍ້ ເຂົາກໍຖາມເອົາກັນເນາະ ເອົາກໍເອົາ. ແລ້ວກໍເລີຍມື້ໜ້າມາກໍເລີຍໄປຖາມລາວ ລາວວ່າເອົາວ່າຊັ້ນ ຂ້ອຍວ່າຊິເອົາຜູ້ໜຶ່ງ ລາວວ່າຂໍຮ້ອງຢາກໄດ້ອ້າຍ ປ່ຽນໃຈຊະນາ ເພາະວ່າປ່ຽນບໍ່ໄດ້ ຂ້ອຍຕ້ອງເອົາຜູ້ນັ້ນ. ກໍເລີຍບັງເອີນ ກໍເວົ້າກັບຜູ້ນັ້ນກໍປີ້ນຄວາມໄປວ່າຂໍເວລາແດ່ ໃຫ້ນ້ອງມີເວລາໄດ້ຈັກເດືອນສອງເດືອນ. ບໍ່ໄດ້ ຂ້ອຍວ່າ ຕ້ອງ 3 ມື້ ຫຼື ທິດໜຶ່ງນີ້ ເພາະວ່າ ຈັດງານໂລດ ເພາະວ່າຕັ້ງໃຈມາ ຕັ້ງໃຈຊິມາເອົາ ມັນດົນແລ້ວ ມັນດົນແລ້ວ ຊິໄປຫັ້ນນະ ຢາກມີຄອບຄົວເນາະພໍ່ເນາະ. ແມ່ນໆໆ ຕັ້ງໃຈແນວນັ້ນ ບໍ່ແມ່ນມາຫາເລື່ອງ. ຄັນຊິໄປຫາເລື່ອງຜູ້ແສ້ຜູ້ສາວ ມັນບໍ່ອຶດຢູ່ນຳຂ້າງຖະໜົນນະ ຊື້ເອົາແລ້ວເນາະພໍ່ເນາະ. ບໍ່ເອົາ ບັດນີ້ເຮົາກໍບໍ່ໄດ້ຢາກໄດ້ແບບນັ້ນ ບໍ່ ໄດ້ແບບວ່າເປັນຄອບ ເປັນຄົວເນາະ ຄົນມີຄອບມີຄົວ. ຂ້ອຍນຳຢູທູບນີ້ລະມາ ຂ້ອຍຢູ່ອາເມລິກາບໍ່ຮູ້ຈັກໃຜ. ຂ້ອຍເຫັນຢູທູບຂອງສາວອັນນ່າ ບຸນລາບ ບຸນປຽງນີ້ ຂ້ອຍລະ ໂອ້ ມີຜູ້ສາວເນາະ ໂອ້ ຖືກໃຈລະວ່າ ຂ້ອຍກໍຖ່າຍໄວ້ ຖ່າຍໄວ້ ແຕ່ລະຄົນ ແຕ່ລະຄົນລຽນມາ ລົງມາແລ້ວກໍມາຖາມຜູ້ນີ້ຢູ່ໃສ. ຖ້າບໍ່ສົມຫວັງກັບຜູ້ນີ້ກໍຊິໄດ້ໄປຫາຜູ້ນີ້ນະເນາະ ແມ່ນບໍ່? ແມ່ນໆ ເພາະວ່າເຮົາ ແມ່ນໆ ອັນນີ້ເຮົາກໍຕັ້ງໃຈຢາກມາເອົາລູກເອົາເມຍຢູ່ແລ້ວເນາະ ມີເປົ້າໝາຍໄວ້ແລ້ວນະ. ບໍ່ ແຕ່ວ່າຫັ້ນລະ ຊິເອົາຜູ້ນີ້ລະ ມັນລະບັງເອີນມີຊຳຕິງເຮັດໃຫ້ຊີວິດຂ້ອຍ ຕ້ອງມາເຈີ ຄັນຊິເວົ້າລະ ຄົນຊວຍບຸນວາດສະໜາ ມັນຊິມາເປັນຈັ່ງຊີ້. ຂ້ອຍກັບອາຈານເວົ້ານີ້ ເຈົ້າຊິເປັນແນວນີ້ຕະຫຼອດໄປ. ໂອ້ ໂອ້ຍ ຄືທາງອາຈານເຄີຍທັກອັນອ້າຍມາ ເວົ້າໂລດ ແລ້ວ ເວົ້າແລ້ວ. ແມ່ນ ຫົວຂ້ອຍໄປວັດອັນນ່າ ອັນທາດອີຫັງ ອາຈານກໍເວົ້າຄືກັນ ເຈົ້ານີ້ຫົວໃຈພະເວດ ປະລູກປະເມຍມາ. ເຮົາບໍ່ໄດ້ປະນະ ໂອ້ ປະ ວ່າປະ ປະ ຖືກ ເມຍຂ້ອຍກໍຖິ້ມ ລູກຫຼານກໍມີ ລູກຫຼານກໍທານ ຫົວໃຈພະເວດວ່າຊັ້ນ. ບັດເວົ້າສຸດທ້າຍມາລະວ່າ ຊິໄດ້ປະເມຍຢູ່ວ່າຊັ້ນ. ໂອ້ຍ ຂ້ອຍກໍໄຫ້ຂຶ້ນກັບບ້ານໂລດ. ໂອ້ ອາຈານວ່າ ມັນບໍ່ແມ່ນແນວນັ້ນ ບໍ່ແມ່ນຊິເອົາສົມຫວັງນີ້ປະ ມັນເປັນເລື່ອງຫຍັງວະ. ບໍ່ແມ່ນ ເວົ້າເລື່ອງເມຍເກົ່າຢູ່ພຸ້ນ ເຈົ້າປະມານະ ບໍ່ແມ່ນເລື່ອງນີ້ເດີວ່າຊັ້ນ. ໂອ້ ຂ້ອຍກໍດີໃຈຄືນ. ໂອ້ ສົມຫວັງກໍໄປນຳກັນເດ້ ໄປໄຫວ້ພະທາດອີຫັງນັ້ນ. ຄືທາງໝໍເພິ່ນທ້ວງ ທ້ວງກັບອະດີດເມຍເກົ່າອ້າຍ. ແມ່ນ ຂ້ອຍລະຄິດວ່າຊິເມຍຜູ້ນີ້ ໂອ້ ຍັງບໍ່ທັນໄດ້ເອົາກັນເທື່ອ ປະກັນແລ້ວ ເອົາແລ້ວ. ໂອ້ຍ ຂ້ອຍກໍໄຫ້ໂລດແລ້ວ ຄົນໃຈອ່ອນເນາະ. ເພິ່ນລະເວົ້າ ໂອ້ ບໍ່ແມ່ນ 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 ພໍ່ເອີຍ ວ່າຊັ້ນ. ເອົາ ເລື່ອງນັ້ນແລ້ວໄປເນາະ ບັດນີ້ ໂດຍ ເຮົາມາແຕ່ງງານກັບສາວສົມຫວັງນີ້ກໍບໍ່ໄດ້ມີອີ່ຫຍັງດອກ ຮັກກັນຢູ່ ລາວກໍຮັກຢູ່ ມາຊີວິດຂາດບໍ່ໄດ້ກັນ. ລາວລະມັກກິນເຫຼົ້າກິນເບຍໄປທາງນັ້ນ ມີໝູ່ມີ ເຮົາບໍ່ມັກ ຢາກໃຫ້ເຊົາ ເຊົາໄດ້ບໍ່ນ້ອງ? ລາວກໍວ່າເຊົາບໍ່ໄດ້ ປີໜຶ່ງຂໍກິນເທື່ອໜຶ່ງແດ່. ພໍ່ຕູ້ແມ່ຕູ້ກໍເວົ້າຢູ່ ກໍໃຫ້ລາວກິນ ເຈົ້າກໍກິນນຳລາວຊະເດຊັ້ນ. ບໍ່ໄດ້ ຂ້ອຍວ່າ ບໍ່ໄດ້ເດັດຂາດ ຄັນເຈົ້າເວົ້າຫຼາຍນີ້ ຂ້ອຍຖືກະເປົາລາກເມືອໂລດດຽວນີ້ ຂ້ອຍຊິລາກເມືອຫຼາຍເທື່ອລະໃສ່ລາວ. ກໍຢູ່ຈົນຮອດນັ້ນລະ ບັດມື້ສຸດທ້າຍມັນລະມີເລື່ອງຫັ້ນລະ. ແຕ່ວ່າເລື່ອງນີ້ກໍມີອອກຫຼາຍແລ້ວ ຢູທູບນະ ບໍ່ຕ້ອງເວົ້າມາດອກ. ໂດຍໆ ມີແຕ່ວ່າຂ້ອຍບໍ່ຢາກໃຫ້ຄົນເວົ້າໃຫ້ນ້ອງຜູ້ນີ້ ບໍ່ຢາກໃຫ້ຄົນເວົ້າເລື່ອງນ້ອງ ເວົ້າວ່າລາວນີ້ຢາກໄດ້ເງິນຂ້ອຍ. ໂອ້ ມັນບໍ່ແມ່ນ ເລື່ອງນີ້ບໍ່ມີຄວາມຈິງ ຂ້ອຍຕັ້ງໃຫ້ລາວ. ຂ້ອຍເປັນຄົນແນວນັ້ນ ເວົ້າມາແຕ່ມື້ຂ້ອຍຍ່າງລົງພຸ້ນນະ ຂ້ອຍບໍ່ເອົາ ເອົາໃຜກໍຢ່າ ຂ້ອຍເອົາໃຫ້ເບິດເງິນຫັ້ນ. ຄືວ່າໃຫ້ແລ້ວກໍໃຫ້ໄປເລີຍ ໃຫ້ໄປເລີຍ ຂ້ອຍບໍ່ເອົາ ແຕ່ວ່າຢ່າເວົ້າໃຫ້ນ້ອງວ່ານີ້ມາຫາວິທີເອົາເງິນຂ້ອຍ ບໍ່ຢາກໃຫ້ເວົ້າ ໃຫ້ຂໍໂທດຫຼາຍໆຄົນນັ້ນເຂົ້າໃຈແດ່ ຜູ້ໃດທີ່ອັນເວົ້າວ່າລາວຢາກໄດ້ເງິນໄດ້ຄຳ ຢາກໃຫ້ແຕ່ງ ຂໍໂທດ ແລ້ວກະບໍ່ມີດອກເລື່ອງນີ້ນະ ໃຫ້ເວົ້າຊັ້ນໃຫ້ເຂົ້າໃຈເດີ ລະບອກກັນຫຼາຍໆຄົນໄປແດ່ ເລື່ອງນ້ອງສົມຫວັງນີ້ຈົບໄປແລ້ວ ມື້ອັນນ່າ ຕອນແລງມາຫັ້ນໄປເວົ້າກັນແລ້ວລຽບຮ້ອຍ ມີອອກຢູທູບເບິດແລ້ວ ນາຍບ້ານອັນນີ້ມາເວົ້າມີຢູ່ຫັ້ນລະ ຄັນຄົນຟັງ ເວົ້າເທົ່ານີ້ກໍເຂົ້າໃຈລະ ໂດຍ ຟັງເອົາຄວາມຈິງຫັ້ນລະ ບັດແລ້ວລະຂ້ອຍກໍ ມື້ແລງມາປະ ຂ້ອຍກໍໄປວັດຫັ້ນ ຂ້ອຍຄິດວ່າມື້ອື່ນເຊົ້ານີ້ຂ້ອຍຕ້ອງໄປທາດຮີຮັງນີ້ ຂ້ອຍຕ້ອງເອົາດອກໄມ້ໄປບູຊາວ່າປະກັນແລ້ວ ຕ້ອງໄປສົມມາ ນ້ອງອັນນ່າ ມິນຕານີ້ກໍອັນໜຶ່ງ ເພາະວ່າຂ້ອຍບໍ່ໄປຫາລາວແລ້ວ ຂ້ອຍຖິ້ມລາວ ບັດນີ້ໄປເວົ້າໃຫ້ອາຈານຟັງ ເຮັດແລ້ວ ອາຈານວ່າບໍ່ໄດ້ ມັນຊິເປັນເວນເປັນກຳ ຈະຕ້ອງເຮັດຂັນຫ້າໄປຄາລະວະແມ່ສາວມິນຕານີ້ ໃຫ້ໄປເດີວ່າຊັ້ນ ບັງເອີນຂ້ອຍກໍ ຫ້ວຍ ຄິດໄດ້ ຂ້ອຍກໍໄປເອົາດອກໄມ້ຂັນຫ້າຢູ່ໜ້າວັດຫັ້ນໂລດແຫຼະ ອັນສົມມາໄປແລ້ວແລ້ວນະ ໄປຂໍສົມມາແມ່ນ້ອງມິນຕາ ບັດນີ້ຂ້ອຍລະເອົາໄປ ພໍ້ແມ່ກໍຢູ່ວ່າຊັ້ນ ຂ້ອຍຊິໄປສົມມາເຈົ້າເດີ ຖ້າຢູ່ຫັ້ນເດີ ໝ່ອງຊົ່ວໂມງຊິຮອດວ່າຊັ້ນ ຂ້ອຍກໍໄປອີ່ຫຼີ ພໍ່ກໍຢູ່ຫັ້ນ ສາວມິນຕາໄປພໍ້ຢູ່ຮ້ານໜ້າບ້ານຫັ້ນ ວ່າຊິຊື້ຂອງກິນໄປຫັ້ນ ຫຼິ້ນນຳເຂົາເຈົ້າຫັ້ນລະ ໄປພໍ້ລາວຢູ່ຫັ້ນວ່າ ໂອ້ຍ ນ້ອງເປັນຈັ່ງໃດ ສະບາຍດີຢູ່ບໍ່ ວ່າຊັ້ນ ອ້າຍຊິເຂົ້າໄປໃນເດີ ຊື້ເຄື່ອງກ່ອນ ພໍດີບັງເອີນແລ້ວ ລະຂ້ອຍກໍເຂົ້າໄປໃນ ແມ່ກໍຢູ່ຫັ້ນກັບພໍ່ ແລ້ວຫຼັງຈາກທີ່ວ່າອ້າຍຖືຂັນຫ້າໄປຂໍຂະມາແລ້ວ ທາງແມ່ນ້ອງມິນຕາເພິ່ນວ່າແນວໃດ ກໍຍັງວ່າ ເຂົາເວົ້າໄປນີ້ລະ ເຂົາກໍເອົາຂັນຫ້າໄປ ເຂົາກໍຍົກຂຶ້ນລົດ ເອົາ ຂໍນັ້ນ ອະໄພຍະໂທດເດີ ຢ່າໃຫ້ເປັນເວນເປັນກຳ ເພິ່ນກໍຮັບເອົາໂລດສອງຄົນເທົ່ານັ້ນ ຄາມືໂລດ ບໍ່ໃຫ້ເປັນເວນເປັນກຳ ເພິ່ນກໍເວົ້າຈັ່ງຊັ້ນລະ ແລ້ວເຈົ້າຊິໄປໃສຕໍ່ລູກເອີຍ ໂອ້ ອັນນີ້ຄືທາງຝ່າຍແມ່ເວົ້າ ຝ່າຍແມ່ເວົ້າ ວ່າຂ້ອຍກໍຊິໄປຕາມເວນຕາມກຳຕາມດວງຂ້ອຍນີ້ລະ ຂ້ອຍວ່າ ມາຄິດໄດ້ລະເຫັນນ້ອງມິນຕານັ່ງຢູ່ຫັ້ນບາດນີ້ ໂອ້ຍ ນ້ອງເອີຍ ວ່າເປັນແນວໃດ ສະບາຍດີຢູ່ບໍ່ ບໍ່ຄຽດໃຫ້ອ້າຍບໍ່ ບໍ່ ນ້ອງເຫັນເບິດ ເລື່ອງອັນຮູບອັນນີ້ອັນນັ້ນຫັ້ນ ຕັ້ງແຕ່ອ້າຍເອົາກັບສາວສົມຫວັງນີ້ ເຫັນເບິດ ກັບພໍ່ກັບແມ່ໄດ້ເບິ່ງກັນຕະຫຼອດຢູ່ວ່າຊັ້ນ ຂ້ອຍລະຖາມວ່າ ເຈົ້າຊິເອົາຂ້ອຍບໍ່ ຊິເອົາຄືນບໍ່ ນ້ອງບໍ່ຄຽດບໍ່ ເອົາ ໂອ້ ລາວກໍຍັງວ່າເອົາແມ່ນບໍ່ ລາວວ່າເອົາ ເຖິງຊິເຫັນຮູບນັ້ນຫຼຸດອອກມາແມ່ນຫຍັງແນວບໍ່ດີ ກໍນ້ອງເພິ່ນຍັງຮັບອ້າຍໄດ້ຢູ່ ຍັງຮັບ ໂອ້ ສະແດງວ່າລາວມັກເດ້ ມັກ ຢູ່ເນາະ ມັກ ມັກເດ້ນະ ລາວຍັງນ້ອຍກໍຍັງວ່າ ໂດຍ 18 ປີ 18 ປີ ລາວຍັງເປັນເດັກນ້ອຍ ຫຼິ້ນແບບເດັກນ້ອຍຢູ່ ເຂົ້າໃຈບໍ່ລະ ລາວລະວ່າເວຈັກໜ້ອຍ ບາດນີ້ຊິເອົາ ພໍ່ລົມກັບອັນນ້ອງມິນຕານີ້ໄດ້ຈັກເດືອນຈັກປີແລ້ວພໍ່? ບໍ່ໄດ້ຮອດປີແລ້ວ ລົງມາຊຸດກ່ອນນີ້ກໍໄດ້ລາວເດືອນປາຍ ປະມານເດືອນປາຍເນາະ ເດືອນປາຍ ຂ້ອຍກໍຊື້ລົດຊື້ລາງໃຫ້ ຊື້ນີ້ຊື້ນັ້ນ ແລ້ວກໍພາໄປຄູ່ມື້ ມາຮັບເອົາຢູ່ໂຮງແຮມນີ້ແຕ່ລະມື້ ແລ້ວກໍໄປກິນເຂົ້າຢູ່ພາກ ຢູ່ອັນໜອງຜາຍຫັ້ນ ຄູ່ມື້ ລາວມາຊ້ອນເອົາ ຄືທຸກມື້ນີ້ບໍ່? ບໍ່ ທີ່ຜ່ານມາ ໄດ້ຜ່ານມາຫັ້ນ ບາດແລ້ວ ແລ້ວກໍຈັ່ງຊັ້ນແຫຼະ ໄປພໍ້ກັນກິນກັນຢູ່ນຳກັນ ແລ້ວຂ້ອຍວ່າລາວນີ້ຮັກຂ້ອຍ ຮັກ ຂ້ອຍວ່າ ໂດຍ ຕ່າງຝ່າຍຕ່າງຮັກ ກໍຄືຕອນນັ້ນນະວ່າໝັ້ນໃຈແລ້ວແມ່ນບໍ່? ໝັ້ນໃຈ ຂ້ອຍລະມີເລື່ອງລົງມາວ່າຊິເອົາຄັກໆແລ້ວ ອໍ ຄືອ້າຍຕັ້ງໃຈລົງມາອາເມລິກາຄັ້ງແລກ ຄິດວ່າລົງມາຫານ້ອງ ມາຫາຜູ້ນີ້ແຫຼະ ມັນລະໃນມື້ທິດອັນນັ້ນຫັ້ນລະເວົ້າບໍ່ເຂົ້າກັນ ລະ ມັນລະເປັນອັນບໍ່ເຂົ້າໃຈ ຂ້ອຍລະຮ້າຍ ຕ່າງຝ່າຍຕ່າງຜິດ ນ້ອງບໍ່ຂໍ ບໍ່ໂທມາຫາຂ້ອຍ ຂ້ອຍກໍບໍ່ໂທຫາລາວ ລາວກໍບໍ່ໂທຫາຂ້ອຍ ຂ້ອຍກໍບໍ່ໂທຫາລາວ ຕ່າງຄົນຕ່າງງອກກັນບາດ ນີ້ ຕ່າງງອກ ກໍຍັງວ່າບັດນີ້ມາອັນນ່າໄຫວ້ ອັນນ່າຂໍສົມມາຫັ້ນ ເພິ່ນກໍວ່າຮັບເອົາ ກໍຖາມນ້ອງກໍວ່າໂອເຄເອົາ ຫຼັງຈາກຫັ້ນມາ ນ້ອງກໍດີໃຈ ເພາະວ່າລາວໄດ້ແລ້ວເດ້ ໄດ້ຈາກອັນນ່ານ້ອງສົມຫວັງລະ ຄວາມໝາຍ ປາມາແລ້ວລາວເອົາ ເຂົ້າໃຈບໍ່ລະ? ໂດຍ ເລື່ອງມັນເປັນແນວນັ້ນ ເຂົ້າໃຈ ເຂົ້າໃຈ ແມ່ເຂົາກໍດີໃຈ ຄືທາງແມ່ນ້ອງເພິ່ນດີໃຈບໍ່ ທີ່ວ່າອ້າຍ ກັບໄປຫາ? ດີໃຈທີ່ສຸດ ດີໃຈທີ່ສຸດ ເຮັດຈັ່ງໃດບໍ່ດີໃຈຈັ່ງໃດ? ຄັນເວົ້າແລ້ວເວົ້າຫຼາຍກໍເວົ້າບໍ່ໄດ້ ເຮົາກໍ ເລື່ອງອັນນີ້ມັນຄົນອາເມລິກາເນາະ ໂດຍ ເຮົາກໍມີຢູ່ເລັກໆນ້ອຍໆ ເຮົາກໍຊື້ໃຫ້ເບິດສູ່ອັນສູ່ແນວແລ້ວ ເຮົາລົງມາເຮົາກໍຊື້ລົດລົງມາໂລດ ເຂົາເຫັນລົດເຂົາກໍ ໂອ້ຍເນາະ ເບິດບ້ານເບິດເມືອງເຂົາກໍດີໃຈເນາະ ອ້າຍນ້ອງເຂົາ. ໂອ້ຍ ລູກເຂີຍ ຄືຊື້ລົດນີ້ ລົດຫຍັງ ລົດຈັກບໍ່? ບໍ່ແຫຼະ ຂ້ອຍຊື້ລົດໃຫຍ່ 30 ພັນ. ນີ້ລົດລາວຂີ່ ລົດສີຂາວແບບ ລົດລາວຂີ່ຕະຫຼອດເລີຍ. ຂີ່ຕະຫຼອດ ສີ່ປະຕູຫັ້ນເດ້. ອໍ ລົດສີຂາວ ລົດກະບະຫັ້ນບໍ່? ຣີໂວບໍ່ພໍ່? ຣີໂວ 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 ເຂົາເວົ້າຊັ້ນໂລດ ຂ້ອຍຊື້ 30 ພັນ ກໍບໍ່ມີເງິນຫຼາຍດອກ. 30 ພັນໂດລານີ້ບໍ່? 30 ພັນໂດລາ ຈາກວຽງຈັນ ແລ້ວກໍຂີ່ລົງມາໂລດ. ອໍ ແມ່ກໍຖາມວ່າ ຊື້ແລ້ວບໍ່ລົດ? ຊື້. ມາຮອດໃສແລ້ວ? ຮອດທ່າແຂກ. ມາຮອດໃສແລ້ວ? ໂຮງແຮມນີ້. ມື້ອື່ນ ຂັບລົງມາເອງເລີຍບໍ່? ຂັບລົງແລ້ວ ມັນກໍບໍ່ຍາກນະ ອາເມລິກາຂັບລົດເຕັມຢູ່. ຂ້ອຍລືມ ບໍ່ຍາກ. ໂອ້ ໃຈດີໃຈເນາະ ໃຈອີ່ຫຼີ. ເອົາມາຈົນຮອດກໍຍັງວ່າ. ໂດຍ ແລ້ວບັດນີ້ຄືອັນ ຕັ້ງແຕ່ວ່າອ້າຍອອກຄລິບແລ້ວ ຄືທາງນ້ອງເພິ່ນນັ້ນໄດ້ຄຸຍຫຼືບໍ່ກັບອ້າຍນະ? ຕັ້ງແຕ່ວ່າອ້າຍອອກຄລິບມາຕອນນັ້ນນະ ທີ່ວ່າອ້າຍອອກຄລິບໂຕທີ່ອັນນ້ອງເພິ່ນ ຕອນນີ້ນ້ອງເພິ່ນງອນອ້າຍເດ້. ໂອ້ ກໍຍັງວ່າເລົ່າເລື່ອງໄປຮອດບັດນີ້ລະເນາະ ວ່າເອົາ ນ້ອງເພິ່ນກໍເຫັນລົດເນາະ ກໍຢາກຂັບ. ໂອ້ ຢາກຮຽນຂັບລົດ ເລັກໆນ້ອຍໆ ເຂົາກໍເອົາໄປສອນ ຂັບຢູ່ນຳແຖວນັ້ນລະ ແຖວເຮືອນເພິ່ນ. ຈົນເປັນ ເອົາເປັນແລ້ວຕອນນີ້ ໃກ້ຊິເປັນແລ້ວ. ແລ້ວກໍຊິໄປເສັງເອົາລາຍເຊັນ ແລ້ວກໍຊິໃຫ້ນ້ອງຂີ່. ໂອ້ ເພິ່ນກໍດີໃຈຫັ້ນແລ້ວເນາະ. ແລ້ວເຂົາບ້ານເມືອງເຂົາເນາະ ເວົ້າກໍເວົ້າບໍ່ໄດ້ ເຮົາກໍມາແປກປະຫຼາດແດ່. ຄັນຊິເວົ້າຄົນເຮົານີ້ ຢ່າສູ່ເວົ້າໃຫ້ຄົນອາເມລິກາ. ໂດຍ ເຂົາຕັ້ງໃຈລົງມານີ້ ເຂົາເປັນຄົນດີ. ໂດຍ ແຕ່ວ່າຊິຖືກຕົວະກໍໃຫ້ເບິ່ງແດ່. ຢ່າຊົ່ວໃຈງ່າຍຫຼາຍ ຄືຂ້ອຍນີ້ໃຈງ່າຍໂພດ ມື້ດຽວລະເອົາຜິດ. ໃຫ້ເບິ່ງໄປດົນໆຈັກໜ່ອຍແດ່. ແມ່ນຄວາມ ຂ້ອຍເຄີຍຖືກແລ້ວ. ແລ້ວຜູ້ສາວກໍເວົ້າຢູ່ ຂໍໂອກາດແດ່ເດືອນໜຶ່ງສອງເດືອນ ກໍນັ່ງຄິດແດ່. ຂ້ອຍລະໃຈຮ້ອນ ມີແຕ່ວ່າເອົາໂລດ. ແຕ່ວ່າອ້າຍໃຈຮ້ອນ ກໍເລີຍມີເລື່ອງສາວນີ້. ກໍເລີຍເປັນແບບວ່າເຮົາຄິດຜິດຊະບັດນີ້ເນາະ. ຄິດຜິດກໍຢ່າມັນ ກໍຖືວ່ານັ້ນໄປ ບໍ່ເອົາ ບໍ່ເວົ້າກັນ. ຄວາມຜິດຂອງຂ້ອຍເອງ ຂ້ອຍຮັບ ຂໍໂທດ. ບໍ່ໄດ້ໂທດຄົນ ອື່ນ ຂໍໂທດ ຂ້ອຍຂໍໂທດຕົວເອງ ຍອມຜິດ. ແລ້ວກໍຈຶ່ງຄ່ອຍມາຫານ້ອງມິນຕານີ້ ບາດນີ້ນະ ຮັບເອົາ ຂ້ອຍກໍພາຂີ່ລົດຂີ່ລາງຫັ້ນລະ. ບັງເອີນລົດຂ້ອຍລົດມາແຕ່ອາເມລິກາ ຂ້ອຍເມືອເອົາເງິນອີກ. ໂອ້ ຄືເມືອເອົາເງິນບໍ່ ທີ່ວ່າເມືອອາເມລິກາ? ເມືອອາເມລິກາ ເມືອເອົາເງິນອີກ. ເຈົ້າໃຈແທ້. ເອົ້າ ຍອດເລີຍ. ຂີ່ຍົນ ຂີ່ຍົນ ເບິ່ງຂ້ອຍ ຂ້ອຍຂີ່ລົດແທັກຊີຢູ່ນີ້ໄປລົງສະຫວັນ. ຂີ່ຍົນຢູ່ສະຫວັນຫັ້ນໄປວຽງຈັນ. ນອນຢູ່ຫັ້ນຄືນໜຶ່ງ ມື້ເຊົ້າມາກໍຂີ່ຮອດອາເມລິກາ. ໂອ້ ສາມມື້ ສາມມື້ຮອດອາເມລິກາ ສີ່ມື້ຕາມເບິ່ງ ຮອດອາເມລິກາ ຂ້ອຍຢູ່ສາມມື້ເທົ່ານັ້ນ. ຂ້ອຍໄປໄລ່ເງິນໄລ່ຄຳໄລ່ນີ້ໄລ່ນັ້ນຮຽບຮ້ອຍສາມມື້. ຄືເມືອອາເມລິກາຮອດສາມມື້ແລ້ວ ຄິດວ່າເງິນຕົວນັ້ນຕົວນີ້ເອົາມາເລີຍ. ມາເລີຍ ລົງມາອີກ ຈົນມາຮອດພີ້. ບາດແລ້ວກໍຕັ້ງໃຈຊິມາແຕ່ງງານກັບນ້ອງນີ້. ອໍ ບາດນີ້ລະບັງເອີນຂ້ອຍລະມີຜູ້ໜຶ່ງຢູ່ນີ້ ຢູ່ໃນນີ້ ອອກ ຢູ່ນີ້ ອອກຢູທູບ ຂໍຖ່າຍແດ່ວ່າຊັ້ນ ເຂົາກໍມາຮອດມື້ນັ້ນລະ. ມາຮອດ ແຕ່ວ່າສຳລັບຂ້ອຍນີ້ ນ້ອງເອີຍ ນ້ອງມິນຕາເອີຍ ຄິດເອົາເດີ ອັນບໍ່ແມ່ນຄວາມຜິດດອກ. ຂ້ອຍຢາກໃຫ້ອອກ ຢາກໃຫ້ເຂົາຖ່າຍວ່າຂ້ອຍກັບເຈົ້ານີ້ເອົາກັນ. ບໍ່ຕ້ອງຢ້ານໃຜ ໃຜຊິເວົ້າຄວາມບໍ່ດີກໍຢ່າ ຖ້າໃຈເຮົາມັກກັນ ຖ້າໃຈເຮົາມັກກັນ ເຈົ້າບໍ່ຕ້ອງຟັງເຂົາດຽວນີ້. ມີແຕ່ເຮົາສອງຄົນເຮົາເຂົ້າໃຈກັນນະ ເຂົ້າໃຈ. ບໍ່ຕ້ອງໄປຟັງຄືເຈົ້າເວົ້າຫັ້ນ ມັນ ບໍ່ຕ້ອງໄປຟັງຄວາມຄົນອື່ນເນາະ. ບໍ່ຕ້ອງ ເຂົາຊິວ່າເຈົ້າອັນມາຕົວະບໍ ອັນນີ້ອັນນັ້ນກໍຢ່າ. ແລ້ວແຕ່ເຂົາຊິຄິດເນາະ ເຮົາຮູ້ຕົວເຮົາດີແມ່ນບໍ່? ແຕ່ວ່າອ້າຍກໍອອກຢູທູບມານີ້ ມາອອກຄັ້ງນີ້ຫັ້ນ ສອງສາມຊ່ອງນີ້ ຊິເວົ້າໃຫ້ນ້ອງຟັງ. ນ້ອງຍັງບໍ່ເຂົ້າໃຈຢູ່ ອ້າຍຈັ່ງຄ່ອຍອອກນີ້. ເຖິງນ້ອງຊິບໍ່ມັກ ນ້ອງກໍຕ້ອງເຂົ້າໃຈ. ຢາກໃຫ້ນ້ອງຫັ້ນຮູ້ວ່າເຮົາຊິເອົາກັນ. ຄັນຕິດປ້າຍໄດ້ ອ້າຍຊິຕິດປ້າຍເລາະເມືອງນີ້. ຂຶ້ນປ້າຍເລີຍບໍ່? ຂຶ້ນປ້າຍເລີຍ. ມັກນ້ອງສົມຫວັງແຮງ ຖືກສະເໜ່ລາວແຮງດຽວນີ້ ຢູ່ບໍ່ໄດ້ຊິເອົາ ໃຈອ້າຍເປັນແນວນັ້ນ. ອັນຊິຂຶ້ນປ້າຍ ຕົກລົງຊິຂຶ້ນກັບສົມຫວັງ ຫຼືຂຶ້ນກັບນ້ອງມິນຕາ? ບໍ່ ມິນຕາ. ອ້າຍເວົ້າຜິດ ໄປແລ້ວ. ບໍ່ ຕົວນັ້ນແລ້ວໄປແລ້ວ ວ່າຂຶ້ນປ້າຍກັບສົມຫວັງ. ໂອ້ຍ ຕົວນັ້ນແລ້ວໄປແລ້ວ ຢ່າເວົ້າໃຫ້ລາວ. ອັນນີ້ເຮົາກ່ຽວມາ ຕົວນັ້ນແລ້ວໄປແລ້ວ. ອັນນີ້ມານ້ອງມິນຕາ ເຮົາຕັດມາເລີຍເດ້. ມາຫານ້ອງມິນຕາ ສອງລົດສອງລາງ ດີໃຈເບິດ. ໂດຍ ຄັນບ້ານເມືອງອ້າຍນ້ອງເຂົາກໍ ໂອ້ຍ ໄດ້ຜົວອາເມລິກາເນາະ. ຄັນຊິເວົ້າແລ້ວເວົ້າບາບກັນກໍ ເຂົາກໍທຸກກໍຍາກເນາະ. ເຂົາກໍມາຈັ່ງຊີ້. ຄືອ້າຍເອົາມາຄິດນີ້ ຢາກໃຫ້ທາງນ້ອງມິນຕານະເຂົ້າໃຈອ້າຍເນາະ ວ່າອ້າຍນະຮັກແທ້. ຮັກຈິງຫວັງແຕ່ງ ແຈ້ງຫວັງແຕ່ງ ແມ່ບໍ່ຢາກໃຫ້ນ້ອງມິນຕາລະນ້ອຍໃຈ ເນາະ ກໍຄືຢາກໃຫ້ນ້ອງມິນຕາເຂົ້າໃຈວ່າອ້າຍມາຫາຄອບຫາຄົວ ຫຼືວ່າຫາລູກຫາເມຍເນາະ. ໂທດເດີນ້ອງເອີຍ ຮັກເຈົ້າແທ້ໆ ໂອ້ຍ ຕາຍແລ້ວ ຖືກສະໜີແລ້ວ ດຽວນີ້ຢູ່ບໍ່ໄດ້ ຢ່າຮ້າຍອ້າຍເດີ ເຈົ້າເຂົ້າໃຈຜິດດຽວນີ້ນະ ຂ້ອຍຈຶ່ງຂໍເອົາ ຢາກໃຫ້ນ້ອງມິນຕາເຂົ້າໃຈເນາະ ຢາກໃຫ້ເຂົ້າໃຈ ຈຶ່ງຂໍເອົາຢູທູບມາສາມສີ່ຊ່ອງ ນ້ອງຊິເວົ້າຈັ່ງໃດອ້າຍກໍຢ່າ ອ້າຍບໍ່ຍອມ ຊິເອົາໂຕນີ້ອອກ ໃຫ້ເປັນຄວາມຈິງວ່າເຮົາຮັກກັນແທ້ ຢາກໃຫ້ທັງໂລກຮັບຮູ້ວ່າ ເຮົາຊິເອົາກັນແທ້ ຊິເອົາກັນ ຊິເປັນຜົວເປັນເມຍເນາະ. ແລ້ວອັນເລື່ອງອັນເຂົາເວົ້າຫັ້ນ ຢ່າມັນຖິ້ມໄປ ບໍ່ເອົາ ບໍ່ຕ້ອງເກັບມາໃສ່ໃຈ ບໍ່ຕ້ອງເກັບມາໃສ່ໃຈ ເຖິງນ້ອງຊິມີຊູ້ມີແຟນມາຫ້າຄົນ ອ້າຍກໍບໍ່ເວົ້າ. ກໍຖືວ່າ ຖືວ່າໂມຄະ ເອົາກັນ ເພາະວ່າອະດີດກໍເປັນເລື່ອງອະດີດເນາະ ເນາະ ນ້ອງເນາະ ເອົານະ ໂອ້ຍ ເສຍນ້ຳບໍ່ຢູ່ຕົວນີ້ເນາະ ຢ່າສູ່ຄຽດໃຫ້ອ້າຍເດີ ຂໍໂທດນ້ອງຫຼາຍໆວ່າ ແຕ່ເວົ້າໄປນີ້ແລ້ວ ບາດນີ້ກໍເປັນເລື່ອງໄປຈັ່ງຊີ້ ກໍເລີຍເອົາຢູທູບນີ້ມາແກ້ໂຕ ແລ້ວໃຫ້ນ້ອງເຂົ້າໃຈ ບໍ່ແມ່ນວ່າຊິເອົາມາສາຍແລ້ວປະນາມອີກ ອ້າຍບໍ່ໃຫ້ເຮັດ ໃຫ້ແຕ່ຄົນດີໆ ເວົ້າແຕ່ຄວາມດີ ເວົ້າງ່າຍໆກໍຄື ແຕ່ລະຊ່ອງນີ້ນະ ອ້າຍຢາກອອກມານີ້ ຄືຢາກໃຫ້ຫຼາຍຜູ້ຫຼາຍຄົນເຂົ້າໃຈສິ່ງທີ່ເຮົາເຮັດຢູ່ເນາະ ແມ່ນໆ ບໍ່ຢາກໃຫ້ຄອມເມັນສິ່ງທີ່ແນວບໍ່ດີ ແມ່ນ ຢາກໃຫ້ເວົ້າແຕ່ແນວສິ່ງດີໆເນາະ ສິ່ງທີ່ດີ ຄັນຜູ້ຊິເວົ້າບໍ່ດີຫັ້ນ ໂທດເຖາະເດີ ອັນຜູ້ທີ່ອອກຄອມເມັນອັນຄວາມບໍ່ດີ ບໍ່ຮູ້ຈັກຫຍັງລະເວົ້າໄປຫັ້ນ ມັນຜິດ ເລື່ອງທີ່ຂ້ອຍເປັນມານີ້ ຂ້ອຍເວົ້າໄປຄວາມຈິງໝົດ ບໍ່ແມ່ນວ່າຄືເຈົ້າເວົ້າຫັ້ນວ່າ ເຖົ້ານີ້ນອນນຳຄົນບໍ່ໄດ້ ເຖົ້ານີ້ມາເຂົາຈະຕົວະເອົາເງິນເຈົ້າ ອັນນັ້ນມັນເລື່ອງໜຶ່ງ ເຮົາກໍສອນກັນ ແຕ່ວ່າຄົນເວົ້າແນວນັ້ນບໍ່ຢາກໃຫ້ເວົ້າໃຫ້ຄົນອີກຕໍ່ໄປ ໂດຍ ເຈົ້າຕ້ອງເປັນຄົນທີ່ຮູ້ຈັກແດ່ ບໍ່ແມ່ນວ່າຈະເອົາເວົ້າແລ້ວເວົ້າເລື່ອງ ເຈົ້າເວົ້າຄວາມບໍ່ດີ ເວົ້າຢູ່ຕະຫຼອດ ບໍ່ແມ່ນແຕ່ເຈົ້າຜູ້ດຽວ ເບິດທຸກຄົນນັ້ນອອກໂຊຊຽວຫັ້ນເວົ້າໃຫ້ຂ້ອຍນີ້ບໍ່ດີ ຂ້ອຍເປັນຄົນດີມາ ຂ້ອຍບໍ່ໄດ້ດ່າເຈົ້າ ຂ້ອຍມາໃນນາມຂ້ອຍຢາກໄດ້ລູກໄດ້ເມຍ ຂ້ອຍກໍເສຍເງິນຂ້ອຍ ແລ້ວຂ້ອຍມາຕາມດວງຂອງຂ້ອຍ ຜູ້ສາວເຕັມບ້ານເຕັມເມືອງ ຂ້ອຍກໍບໍ່ສົນ ຂ້ອຍຢາກມາແນວນີ້ ແລະຈິດໃຈຂອງກໍຢາກໄດ້ຜູ້ສາວນ້ອຍໄປຫັ້ນລະ ເຈົ້າຊິເວົ້າຈັ່ງໃດກໍຢ່າ ຂ້ອຍໄປຖາມເຂົາກໍຮັກ ຊິເອົາເບິດ ບໍ່ແມ່ນວ່າໄປຄຸມເຂົາ ກໍຄືກ່ອນຊິ ເຂົາເຕັມໃຈເນາະ ເຂົາເຕັມໃຈເບິດທຸກຄົນທີ່ພໍ້ມານີ້ ເພາະວ່າເຮົາກໍຖາມເຂົາກ່ອນ ຖາມກ່ອນ ເຕັມໃຈ ກໍຄືນ້ອງອັນນີ້ນີ້ລະ ແລ້ວກໍເລີຍກັບມາຫາລາວ ຫຼັງຈາກທີ່ນ້ອງສົມຫວັງແລ້ວ ແລ້ວກັບມາຫານ້ອງມິນຕາ ຄືນ້ອງມິນຕານີ້ກໍອ້າຍກໍໄດ້ຖາມໄປແລ້ວວ່າຍັງຮັບ ຮຽບຮ້ອຍແລ້ວ ໄດ້ ດຽວນີ້ກໍລົມກັນບໍ່ພໍ່ ຄູ່ມື້? ໂອ້ຍ ລາວມາຄຽດມື້ວານນີ້ໄປອອກໂຊຊຽວ ບໍ່ ລາວຄຽດວ່າເຄີຍເວົ້າກັນແລ້ວ ລົມແລ້ວວ່າຊິເຮັດດອງນ້ອຍ ໂດຍ ແລ້ວກໍຊິເອົາຄ່າສິນສອດຄືໝູ່ແຫຼະ ໂດຍ ແລ້ວບັດນີ້ຫັ້ນບໍ່ໃຫ້ອອກຢູທູບ ໂດຍ ນ້ອງເພິ່ນເວົ້າ ຢ້ານເຂົາເວົ້າ ເພິ່ນເວົ້າໜ້ອຍໜຶ່ງແລ້ວ ແລ້ວຂ້ອຍກໍເຂົ້າໃຈ ບັດນີ້ຂ້ອຍມາ ຂ້ອຍຕ້ອງເຮັດ ເພາະວ່າຂ້ອຍຊິເອົາອັນເພິ່ນຜູ້ນີ້ໄປເທື່ອໜຶ່ງແລ້ວ ໄປອັນນັ້ນ ຊິໄປເຮັດອັນຢູທູບນີ້ແຫຼະໃຫ້ເຂົ້າໃຈ ຄົນເວົ້າໃຫ້ຫຼາຍ ເທື່ອນີ້ລະຈັ່ງຄ່ອຍອອກມາເວົ້າໃຫ້ເບິດທຸກຄົນນີ້ເຂົ້າໃຈ ແຕ່ລະຊ່ອງນີ້ເຮັດນີ້ ຂ້ອຍຂໍເວົ້າ ຢ່າຊຸເວົ້າຄວາມບໍ່ດີ ເຈົ້າພົບຜູ້ໃດກໍຢ່າ ໃຫ້ຖາມດີໆກ່ອນ ເປັນແທ້ບໍ່ ແລ້ວຈັ່ງຄ່ອຍເວົ້າ ຄັນເຈົ້າເວົ້າແນວນີ້ນີ້ ເວນກຳຊິນຳຈ້ອງເຈົ້າ ລະວັງ ຜູ້ໃດກໍຢ່າເວົ້າຄວາມບໍ່ດີນະ ຢ່າໄດ້ເວົ້າອີກໃຫ້ຜູ້ອື່ນ ນັບແຕ່ນີ້ໄປໃຫ້ເຊົາຊະ ໃຫ້ເວົ້າແຕ່ຄວາມດີໆ ຄືວ່າຂ້ອຍຊິເອົາສາວຜູ້ນີ້ກໍຢ່າ ຊິຫຼອກຊິຫຼອນກໍຢ່າ ລາວມັກຊີວິດລາວ ເງິນຄຳລາວ ແລ້ວກໍມັກກັນຫັ້ນແຫຼະ ຊິເອົາກັນດຽວນີ້ນະ ແລ້ວນ້ອງເສຍໃຈດຽວນີ້ວ່າຄົນເວົ້າໃຫ້ ແມ່ນໂຕນີ້ນະ ວ່ານ້ອງເອົາສົມຫວັງນີ້ 24 ປີ ເປັນເຂົາວ່າຕົວະແນວນີ້ແນວນັ້ນ ແຕ່ວ່ານ້ອງສົມຫວັງບໍ່ໄດ້ຕົວະ ເອົາໃຫ້ລາວ ບັດນີ້ມາເຖິງນ້ອງຜູ້ນີ້ ຄົນອາດຊິເວົ້າໃຫ້ລາວດຽວນີ້ ຕາມທີ່ນ້ອງຄິດນັ້ນວ່າເຂົາຕ້ອງເວົ້າ ເຈົ້າແຮ່ງ 18 ນີ້ແຮ່ງຊິຕົວະເກັ່ງ ແລ້ວບໍ່ຢາກໃຫ້ນ້ອງເສຍໃຈແບບນີ້ ເຂົາເວົ້າຫຍັງກໍຢ່າ ເຮົາຊິເອົາກັນແລ້ວ ໃຫ້ນ້ອງເຊົາຄິດຊະ ອ້າຍຈັ່ງຄ່ອຍເອົາຊ່ອງນີ້ມາສາມສີ່ຊ່ອງນີ້ ຄັນແມ່ນເກີດເປັນຫຍັງຂຶ້ນມາອີ່ຫຼີ ຄັນນ້ອງເກີດຫຍັງສະໝອງແນວໃດກໍຢ່າ ຄັນວ່າຊິປະຢ່າຮ້າງອ້າຍ ອ້າຍກໍຍອມ ອ້າຍຊິຫຼີກທາງໄປ ແຕ່ວ່າເປັນໄປບໍ່ໄດ້ດອກ ຂ້ອຍເບິ່ງເຈົ້ານີ້ ເຈົ້າຖິ້ມຂ້ອຍບໍ່ໄດ້ແລ້ວ. ໂອ້ ກໍຄືຕອນນີ້ໝັ້ນໃຈແລ້ວ ແມ່ນບໍ່? ໝັ້ນໃຈ ລາວກໍໝັ້ນໃຈ ມັນບັງເອີນມາອອກຢູທູບນີ້ ຜິດກັນດຽວນີ້ ຂ້ອຍຍັງບໍ່ທັນໄດ້ໄປຫາລາວ. ແລ້ວບັດນີ້ອ້າຍຊິເລີກກັນນີ້ແລ້ວ ອ້າຍຊິໄປເຮືອນລາວບັດນີ້? ເອີ ຊິຂໍ ຫຼືຊິໄປ ຊິໂທຫາ. ເອີ ແລ້ວຊິ ເພາະວ່າລາວຄຽດຢູ່ ຂໍໂທດຂໍຫຍັງລາວບັດນີ້? ກໍທຳມະດາຫັ້ນແຫຼ້ວ. ຍອມ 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 ຍອມ. ໂອ້ຍ ນ້ອງໆເອີຍ ກໍສົງໄສອ້າຍເດ້ ສົງສານເດ້ ຄົນມາແຕ່ໄກເນາະ. ສົງສານອ້າຍເພິ່ນເດ້ ມີຕາເອີຍ ສົງສານອ້າຍເພິ່ນເດ້. ແມ່ນ ໆ ອ້າຍເພິ່ນຍອມອອກຄລິບ ຍອມເບິດ ອອກສຳພາດຕໍ່ຄລິບຕໍ່ທາງໂຊຊຽວເນາະ ວ່າຈິງໃຈກັບນ້ອງມິນຕາ. ມັກແຮງເນາະພໍ່ເນາະ. ມັກແຮງ. ມັນໄດ້ເວົ້າມາແລ້ວເດ້. ໂດຍ ຂ້ອຍເປັນຄົນແນວນັ້ນ ຂ້ອຍຄົນສິນທຳນະ. ເອີ ມາພໍ້ເດ້. ແລ້ວອັນເວົ້າແລ້ວກໍຄືສົມມຸດວ່າອ້າຍເອົາໄປແລ້ວ ອ້າຍກໍບໍ່ໄດ້ຄິດວ່າຢ້ານເປັນຄືເກົ່າ. ບໍ່ກ່ຽວເລື່ອງນັ້ນ. ມີແຕ່ວ່າ ເອົາແຕ່ຊິເປັນໄປໂລດ ຈິງໃຈເອົານຳກັນ ຄິດວ່າ ເອີ ນັ້ນລະ. ນ້ອງຊິເຮັດຫຍັງໃສ່ອ້າຍ ອ້າຍກໍຍອມ. 5 ປີນຳຫຼັງມາໄລ່ອ້າຍໜີກໍໄລ່ໂລດ. ເອີ ບໍ່ຮອດ 5 ດອກ 3 ປີກໍໄລ່ໂລດ. ເອີ ເວົ້າ ຂ້ອຍຖ້າຢູ່ເລີຍ. ເປັນທີ່ໃດກໍຢ່າເນາະ ໄປຕາມເວນຕາມກຳເນາະ ຊີວິດນະ ຕາມຄວາມຈິງເນາະ. ເອີ ເວົ້າຄວາມຈິງ. ເອີ ເອົາຕາມຄວາມຈິງ ນັ້ນເນາະ ກໍລາວກໍເຂົ້າໃຈຢູ່ ຂ້ອຍວ່າ ດຽວນີ້ຫັ້ນນ້ອງຫັ້ນນະ ອ້າຍໄດ້ລົມກັບນ້ອງແລ້ວ ຫວ່າງແລ້ວນະ ອ້າຍເສຍໃຈຫຼາຍຈົນຮ້ອງໄຫ້ລະ. ຂ້ອຍປະເຈົ້າໄປ ລາວເຂົ້າໃຈແລ້ວເລື່ອງນີ້ ແຕ່ວ່າຂ້ອຍເລົ່າມາໃຫ້ຄົນນີ້ຮູ້ຈັກ. ໃຫ້ທັງຫຼາຍໆ ໃຫ້ຄົນຫຼາຍໆຄົນນີ້ຮູ້ຈັກ. ຂ້ອຍມັກລາວແທ້ ຊິເອົາແລ້ວ ຂ້ອຍລະເມືອ ຂ້ອຍກັບລົງມາວ່າຊິມາແຕ່ງ ລະເລີຍເວົ້າກັນໜ້ອຍດຽວບໍ່ເຂົ້າໃຈ ຂ້ອຍເລີຍເຈີດໄປທາງອື່ນ ມາເອົາຜູ້ອື່ນ ລະບັງເອີນມີຜີມີສາງຫັ້ນລະ ພາຂ້ອຍມາພໍ້ລາວໄດ້. ກໍດຽວນີ້ກໍເລີຍລົມກັນ ຮັກ ເອີ ຮັກແທ້ໆ ນ້ອງກໍຮັກອ້າຍ ອ້າຍກໍຮັກນ້ອງ ໃຜເວົ້າຫຍັງກໍຢ່າ. ເອີ ມີແຕ່ວ່າ ທີ່ເລື່ອງອະດີດມາເປັນນີ້ເປັນນັ້ນ ບໍ່ຕ້ອງເວົ້າມາ. ມັນບໍ່ກ່ຽວກັນເນາະ ບໍ່ກ່ຽວ ເພາະວ່າມັນເປັນເລື່ອງອະດີດແລ້ວເນາະ. ແມ່ນ ເລື່ອງອະດີດ ບໍ່ຕ້ອງລົມມາ. ໂດຍ ຄັນຊິເວົ້າລະ ຂ້ອຍກໍມີເມຍມາຢູ່ອາເມລິການີ້ ເມຍກໍຄຽດໃຫ້ຢູ່ນີ້ ລາວເຮັດອັນນັ້ນໃສ່ຢູ່. ໂອ້ ຂໍໂທດລາວ ຂໍໂທດ ຂໍໂທດເຈົ້າ ຢ່າຮ້າຍຂ້ອຍ. ຂ້ອຍມາດ້ວຍຄວາມຈິງໃຈບໍ່? ຢ່າຮ້າຍເນາະ. ເອົ້າ ຂ້ອຍເວົ້າກັບເມຍຜູ້ນີ້ນະ ມັນປາກັນແລ້ວ. ເມຍຜູ້ເກົ່າ. ເອີ ເມຍຜູ້ເກົ່າ. ເອີ ເມຍຜູ້ເກົ່າ. ແມ່ນວ່າຢ່າຮ້າຍລາວ. ຂ້ອຍຮັບລ້ຽງລາວຕະຫຼອດ ໄປໃສ ໄປຕະຫຼາດ ໄປນີ້ກໍໄປ ແຕ່ວ່າຂ້ອຍບໍ່ຈັບມື ຂ້ອຍບໍ່ນອນ ຂ້ອຍໄປ. ເລີກຄືເລີກ. ເອີ ເລີກຄືເລີກ ໃຈຂ້ອຍນະ. ເອີ ບັດນີ້ລາວຄຽດ ເວົ້າຫວ່າງໜຶ່ງຫັ້ນວ່າ ຄືວ່າຂ້ອຍ ລາວຢາກໄດ້ຂ້ອຍ. ເອີ ຂ້ອຍເວົ້າ ແຕ່ວ່າກໍໂທດເຖາະນ້ອງເອີຍ ອາດຊິເປັນໄປກໍໄດ້ ຜູ້ໃຫຍ່ໄມ້ໂຕກໍເວົ້າຫຼາຍຢູ່ ຢາກໃຫ້ເອົາຄືນກັນ. ຂ້ອຍລະມາ ຂອບລາວວ່າ ເອີ ຂ້ອຍຊິມາຊອກເມຍ ຂ້ອຍຢູ່ນຳເຈົ້າບໍ່ໄດ້ແລ້ວ. ໂອ້ ຂ້ອຍຕ້ອງໄປ. ເອີ ໄປອ້າຍເອີຍ ວ່າຊັ້ນ. ກໍຄືເວົ້າກັບອະດີດນີ້ເນາະ. ເອີ ໂອ້ ກໍຫວ່າງຂ້ອຍຊິມານີ້ນະ ໂທຫາກັນຄູ່ມື້ຄູ່ຄືນ. ມັນມີໝານ້ອຍແດ່ລ້ຽງ ຂ້ອຍກໍສົງສານເນາະ ເລີຍໂທຢູ່ຕະຫຼອດນະ ມີແນວພົວພັນ ຫາກບໍ່ໄດ້ມີຫຍັງກັນນະ. ໂອ້ ໂດຍໆ ບໍ່ ເອີ ບັດນີ້ຂ້ອຍກໍມາຮອດນີ້ ບາດນີ້ລາວຖາມຄູ່ມື້ຢູ່ ໂທຫາກັນຢູ່. ພໍ້ແລ້ວບໍ່ຜູ້ສາວ? ໂອ້ ອໍ ບໍ່ທັນພໍ້. ເວົ້າແລ້ວກໍຍັງເປັນຫ່ວງຢູ່ເນາະ ຢາກໃຫ້ ສົງສານລາວຢູ່ ລາວຫັ້ນເຂົ້າໃຈຜິດດຽວນີ້ນະ. ກໍຢ່າຊະເຖາະ ເຮົາຢູ່ນຳກັນບໍ່ໄດ້ ຢ່າສູ່ຄຽດ ຢ່າສູ່ເຮັດຄວາມບໍ່ດີເວົ້າມາ ມັນບໍ່ຖືກດອກ. ສິ່ງທີ່ແລ້ວໄປລະບໍ່ຕ້ອງເອົາເວົ້າມາ. ໂດຍ ເອີ ບາດແລ້ວຫັ້ນ ໂທຫາກັນຄູ່ມື້ ມີມື້ໜຶ່ງຂ້ອຍລະໄປພໍ້ ພໍ້ສາວມິນຕານີ້. ຂ້ອຍກໍສົ່ງຮູບໄປໃຫ້ເບິ່ງ. ຮູບເພິ່ນ ເພິ່ນຮູດກອດກັນ. ໂອ້ຍ ເວນກຳ ຂ້ອຍກໍ ພໍ້ແລ້ວ ສົ່ງໄປໃຫ້ອະດີດເມຍເກົ່າເບິ່ງບໍ່? ເອີ ແລ້ວເພິ່ນວ່າຈັ່ງໃດຊະ? ໂອ້ ກໍຢາກຮ້າຍແລ້ວເນາະ. ຄືເອົານ້ອຍກວ່າຂ້ອຍແທ້ບໍ່ໄດ້ຕິ? ລາວກໍເວົ້າເປັນພາສາລາວແຫຼະເນາະ. ເອີ ໂອ້ ກໍຂໍໂທດເດີ ຂ້ອຍກໍໃຫ້ເຈົ້າເບິ່ງນີ້ລະເດ້ ຂ້ອຍຊິເອົາຜູ້ນີ້. ຂ້ອຍສັ່ງເຈົ້າລະເດ້ມານະ ຢ່າຄຽດຢ່າຂົມກັນ. ຈັ່ງຊັ້ນລະ ແລ້ວກໍຄູ່ມື້ນີ້ລາວຍັງເຮັດຢູ່ຫັ້ນ ເຮັດໃສ່ຂ້ອຍ ເວົ້າແບບວ່າຂ້ອຍມັກເດັກນ້ອຍແນວນີ້ນັ້ນ ບໍ່ມັກຈັ່ງໃດ ແຕ່ວ່າລາວເປັນຄົນແນວນັ້ນລະ ບໍ່ເວົ້າໃຫ້ລາວຫຼາຍດອກ ສົງສານລາວ. ໂດຍໆ ກະຢ່າ ລາວເປັນກະຢ່າ ແຕ່ວ່າເລື່ອງນີ້ນີ້ ໂຕນີ້ນີ້ ເວົ້າບໍ່ກ່ຽວລະເລື່ອງນັ້ນ. ກ່ຽວແຕ່ເລື່ອງນ້ອງມິນຕານີ້ ຂໍໃຫ້ທຸກຄົນເຂົ້າໃຈ ເຂົ້າໃຈວ່າເຮົາມັກຜູ້ນີ້ເນາະ ມັກຜູ້ນີ້ຊິເອົາ. ບໍ່ໃຫ້ເວົ້າເລື່ອງໂລໂລເລເລໄປ ບໍ່ວ່ານ້ອງ 14 ຊິຕົວະ ບໍ່ວ່ານ້ອງ 15 ຊິຕົວະ ບໍ່ຕ້ອງເວົ້າມາ ຢູ່ກັບໃຈ ຂ້ອຍມັກ. ຊີວິດຂອງຂ້ອຍ ຂ້ອຍມັກແນວນັ້ນ ຂ້ອຍຕ້ອງເຮັດ ເຖິງຊິເປັນຫຍັງກະຢ່າ ຕາຍມື້ອື່ນນີ້ຂ້ອຍກະສູ້ໄປ. ມັກເນາະພໍ່ເນາະ ມັນມັກ ມັກໄວ້ນີ້ເນາະ. ເອີ ມີໃຜຂ້າຕາຍກໍຍອມ. ຢູ່ເມືອງອາເມລິກາ ຄົນດີໆນະ ມີກິນມີຢູ່ ຍັງຊິມາຕາຍຢູ່ດີດຽວນີ້. ເອີ ໂດຍໆ ຊິມາປັກຊີວິດກັບນ້ອງນີ້ ຂໍໂທດ ນ້ອງເອີຍ ມີແຕ່ວ່າຮັບເອົາອ້າຍໄວ້ຊະ ໃຫ້ທາງອ້າຍສົມຫວັງກັບຄວາມຮັກເນາະ ຖ້າມີຄວາມຮັກນີ້ກະເນາະ ໃຫ້ສົມຫວັງຄວາມຮັກຊະເນາະ ເພາະວ່າເຮົາກະ ສົມຮັກທີ່ອ້າຍຄິດໄປ ກໍຍັງວ່າຮັກລາວຫຼາຍ ຊິເອົາ ໃຜຊິເວົ້າຫຍັງກະຢ່າ ເລື່ອງລາວທີ່ເປັນມາຫັ້ນກະບໍ່ຕ້ອງເວົ້າໄປຊະ. ໂດຍ. ໃຫ້ຄິດເອົາຄວາມດີໆ ເວົ້າຄວາມດີໆ ບໍ່ໃຫ້ຄອມເມັນເວົ້າຄວາມບໍ່ດີ ແຕ່ລະຄົນຊິເວົ້າອອກນີ້ ໂດຍ ໃຫ້ຄິດ ຄັນຜູ້ໜ້າຖ້າຫາກເວົ້ານະ ລະວັງເວນກຳນຳປາກເຈົ້າໃດ ເຈົ້າເວົ້າຄວາມບໍ່ຖືກນະ. ກໍເທົ່ານີ້ແຫຼະເລື່ອງມັນນະ. ໂອ້ ກໍຖືວ່າ ຢາກໃຫ້ເຂົ້າໃຈ ນ້ອງນີ້ເຂົ້າໃຈ ເຂົ້າໃຈ ແລ້ວບໍ່ເວົ້າໃຫ້ນ້ອງຜູ້ນີ້ ໂອ້ ໃຫ້ລາວເສຍໃຈ ລາວບໍ່ຮູ້ຈັກຫຍັງດຽວນີ້ນະ. ໃຫ້ເຂົ້າໃຈລາວ ແລ້ວລາວກໍຊິເຂົ້າໃຈຂ້ອຍ ແລ້ວກໍປັບປຸງເຂົ້າກັນຄືເກົ່າ. ໂອ້ ດຽວນີ້ຍັງຄຽດຢູ່ຫັ້ນ ຄ່ອຍຄຸຍກັນເນາະ. ຍັງຄຽດຢູ່ ຄຽດຫຼາຍວ່າອ້າຍໄປອອກນີ້. ເຂົາອອກແລ້ວ ເຂົາເວົ້າໃສ່ນ້ອງຫຼາຍແລ້ວ. ໂອ້ ນ້ອງເສຍໃຈດຽວນີ້ນະ ອ້າຍເອີຍ ຄືເຮັດແນວນັ້ນ. ເຂົາຈຶ່ງຄ່ອຍມາປັບໃຈໃຫ້ເຂົ້າໃຈນີ້ລະ ທຸກຄົນເຂົ້າໃຈ. ໂດຍ ລາວບໍ່ເວົ້າໃຫ້ລາວ ລາວຄິດໄປແນວນັ້ນ. ວ່າຜູ້ສາວສ່ຳນ້ອຍໃຫ້ຊິຕົວະດີ. ໂອ້ ມັນໄປເລື່ອງໄປຈັ່ງຊັ້ນ. ອໍ ແລ້ວບັດນີ້ນ້ອງເພິ່ນກໍເລີຍມາເຫັນຄລິບ ກໍເລີຍນ້ອຍໃຈ ນ້ອຍໃຈ ແມ່ນຄວາມ ລາວບໍ່ໃຫ້ອອກເລື່ອງນີ້ລະ. ກະແລ້ວແຕ່ຊີວິດເນາະ ນ້ອງເນາະ ອ້າຍຂໍໂທດ. ຫາກແຕ່ວ່າທາງອ້າຍນະຄິດດີແລ້ວວ່າຊິເອົາກັບຜູ້ນີ້ເນາະ. ເອົາ ກໍຈັ່ງຄ່ອຍອອກອັນນີ້ໃຫ້ຮູ້ນີ້ລະ ຢາກໃຫ້ໂລກນີ້ຮູ້ຈັກ. ຄັນມີປ້າຍຖືໄດ້ ຂ້ອຍຊິຖືປ້າຍດຽວນີ້ ຮັກນ້ອງນິນຕາແຮງດຽວນີ້ ຖືກສະເໜ່ລາວແລ້ວດຽວນີ້ ຂ້ອຍຊິເອົາດຽວນີ້ ໃຜເວົ້າຫຍັງກະຢ່າ ຢ່າດ່າຂ້ອຍ. ເລື່ອງຂອງຂ້ອຍເດີ ຊີວິດຂ້ອຍ ຂ້ອຍມັກແນວນີ້. ຢ່າວ່າຕູ້ນີ້ມາມັກສາວນ້ອຍ ຢ່າເວົ້າ. ເປັນໃດກໍຢ່າ ເລື່ອງອະນາຄົດເນາະ. ອະນາຄົດ ອະນາຄົດເນາະ ເຈົ້າຊິເອົາໃຜກໍຢ່າ ເພາະວ່າເຮົາຄິດດີແລ້ວແມ່ນບໍ່? ຄິດດີແລ້ວ ເຮົາຄິດດີແລ້ວ ເຮົາຈັ່ງໄດ້ອອກ ເຮົາກໍຄິດວ່າມາເອົາ ເຮົາກໍຊິໃຫ້ເຂົາເບິ່ງແຍງເຮົາໄປສ່ຳໃດສ່ຳໜຶ່ງ. ໂອ້ ຄັນເຂົາຖິ້ມເຮົາ ຂ້ອຍກໍບໍ່ຍາກ ບໍ່ໜັກບໍ່ໜາ ເງິນຂ້ອຍກໍມີກິນ ຂ້ອຍກໍໄປອາເມລິກາກໍໄດ້. ຂ້ອຍຄົນອາເມລິກາ. ໂອ້ ເຂົາບໍ່ມີຖິ້ມຂ້ອຍ ຂ້ອຍມີກິນ ມີເງິນກິນຢູ່ຕະຫຼອດ ຂ້ອຍໄປນອນຢູ່ພຸ້ນໄດ້. ລູກເຕົ້າຢູ່ອາເມລິກາກໍຍັງຢູ່ເນາະ. ໂອ້ ສຳບາຍ. ຂ້ອຍເປັນຄົນອາເມລິກາກໍຍັງວ່າ. ໂດຍ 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 ກໍບອກໃຫ້ນ້ອງມິນຕາຢູ່ ຢ່າໄດ໋ ຢ່າຖິ້ມອ້າຍໄດ໋. ຄືອ້າຍມານີ້ ອ້າຍຫວັງແບບວ່າມາຢູ່ນຳນ້ອງໄດ້ເນາະ. ໂອ້ຍ ຜູ້ໃດກໍຢ່າ ຄັນໄດ້ ນ້ອງມິນຕາຢ່າຖິ້ມອ້າຍໄດ໋. ອ້າຍເວົ້າກັບນ້ອງ ຮັບວຽກເຂົາຕະຫຼອດຊີວິດ. ເດືອນໜຶ່ງ ອ້າຍຕັ້ງໃຈມາຫານ້ອງໂດຍສະເພາະເລີຍເນາະ. ໂອ້ ກໍຍັງວ່າຄວາມດີ ຢ່າໄປປະໄປຖິ້ມນ້ອງ ອັນອ້າຍເພິ່ນໄດ໋ມິນຕາເອີຍເນາະ. ແມ່ນ ອ້າຍເພິ່ນຮັກຈິງມັກແທ້ ຄົນທັງຫຼາຍຄືກັນ ເບິ່ງແລ້ວກໍສົງສານຂ້ອຍແດ່ ຢ່າສູ່ເວົ້າໃສ່ຫຼາຍ. ຂ້ອຍມັກແນວນັ້ນ ຢ່າສູ່ເວົ້າ. ໂອ້ຍ ເນາະ ສົງສານ ຄືກັນເນາະ ມັກໃຜມັກມັນເນາະ. ມັກໃຜມັກມັນ ຢ່າຮ້າຍກັນ. ບາງຄົນກໍວ່າ ເອົາຜູ້ສາວແກ່ດີ ໄດ້ລູກເຂົາພ້ອມວ່າຊັ້ນ. ຜູ້ແກ່ແຮ່ງຕົວະຫຼາຍ ຜູ້ນ້ອຍນີ້ອາດຊິບໍ່ຕົວະ ເຂົາຍັງບໍ່ຮູ້ຈັກຫຍັງ. ນີ້ແມ່ນຄວາມຄິດຂອງ ຂ້ອຍ ຍັງມີປະສົບການເນາະ. ໂທດເດີ ເວົ້າຫຼິ້ນ ແທ້ ເຂົາເວົ້າແກ່ນແທ້ ເວົ້າ ແກ່ນແທ້ ຄາຍຄຽດເນາະ ຄາຍຄຽດ ຄາຍຄຽດ ເວົ້າໃຫ້ໃຜຄຽດ ເວົ້າມ່ວນໄປນີ້ລະ ໃຫ້ເຈົ້າຄິດເອົາຄົນຜູ້ນີ້ນະ. ຂ້ອຍມາ ເວນກຳຂອງຂ້ອຍ ຂ້ອຍຊິມາຕາຍແບບນີ້. ຢູ່ອາເມລິກາຂ້ອຍມີເບິດ ເຮືອນຊານ ມີກິນມີຢູ່ ບໍ່ມີທຸກຈັກໜ້ອຍ. ຂ້ອຍຍັງຊິມາເອົາຊີວິດມາຖິ້ມໃຫ້ເຂົາດ່າຢູ່ນີ້. ດ່າກໍດ່າ ຍອມຮັບ ເຕັມໃຈເນາະ ມັນມັກ ມັກນ້ອງມິນຕາແຮງຢູ່ນີ້. ໂອ້ຍ ເຮົາມັກ ເຮົາກໍຕ້ອງເຕັມໃຈໃຫ້ລາວເນາະ. ບໍ່ແມ່ນຖືກສະເໜ່ແລ້ວຈັກນີ້ ກໍຍັງວ່າເວົ້າຢູ່ ຖືກສະເໜ່ນ້ອງມິນຕາເລີຍດຽວນີ້. ໂອ້ຍ ຕາຍແລ້ວ ຍົກແລ້ວ ຍອມແລ້ວ ເອົາປ້າຍຫ້ອຍຄໍຍົກໂລດ. ຍົກໂລດ ຈັກໜ້ອຍ ນີ້ບັດເມືອນີ້ ບັດເມືອນີ້ຍົກປ້າຍຂຽນໂລດ. ໄປຫາລາວໂລດເນາະ. ແມ່ນ ໄປຫາລາວ ຂຽນປ້າຍຍົກເລີຍວ່າ ຮັກນ້ອງມິນຕາເດີ ໃຜຢູ່ໃດກໍຢ່າ ຮັກມິນຕາ. ເອົາບໍ່ນ້ອງ ຊິໃຫ້ອ້າຍເຮັດແນວນັ້ນບໍ່? ອ້າຍຊິເອົາຍົກປ້າຍເມືອໂລດຫານ້ອງຈັກໜ້ອຍນີ້ ໃຫ້ເພິ່ນອອກ ເມືອຍົກປ້າຍເມືອໂລດ ໃຫ້ເພິ່ນອອກຄລິບໄປແລ້ວ ແລ້ວໃຫ້ນ້ອງເບິ່ງ ນ້ອງມັກເບິ່ງຢູ່ດອກ ໄວຢູ່. ແລ້ວຊິ ອ້າຍຊິເມືອແລ້ວມັກ ນ້ອງມັກບໍ່? ອ້າຍມັກແນວນັ້ນ. ຢາກໄດ້ປ້າຍຫັ້ນຍົກໃສ່ຄໍເມືອໂລດ ຊິແຕ່ງນ້ອງມິນຕາ ໃນໄວໆນີ້. ຊິແຕ່ງ ຄຳວ່ານ້ອງເພິ່ນຮັບປາກວ່າມັກຮັກ ກໍຊິແຕ່ງໄວໆນີ້ບໍ່? ໄວ້ ຕັ້ງເວົ້າໄວ້ແລ້ວ ມັນມີເລື່ອງຊື່ໆ. ຂ້ອຍເມື່ອເອົາເງິນລົງມານີ້ ຂ້ອຍຊິມາແຕ່ງແລ້ວ. ຄຳວ່າແຕ່ງກໍຊິບໍ່ຈັດໃຫຍ່ໂຕແມ່ນບໍ່? ບໍ່ແລ້ວ ມັນຊິຜິດບ້ານຜິດເມືອງເຂົາ. ໂອ້ ເພິ່ນໃຫ້ເຮັດນ້ອຍໆ ມີແຕ່ເງິນນັ້ນໃຫ້ຄ່າແມ່ນົມຫັ້ນ. ອໍ ຕາມທຳນຽມເພິ່ນຢາກໄດ້ຫັ້ນລະ ເຄີຍເວົ້ານຳເພິ່ນແລ້ວ. ໂດຍ ຕາມບ້ານຕາມເມືອງຫັ້ນລະ ຜູ້ໃດກໍຢ່າ ຄັນເອົາ ເພິ່ນວ່າ ໂອ ໄດ້ ເຮັດໃຫ້ເຮັດຄືກັນຫັ້ນວ່າຊັ້ນ. ບາດນີ້ອັນຊິເຮັດດອງເຮັດນັ້ນຫັ້ນມັນບໍ່ໄດ້ ຜິດ. ເພິ່ນວ່າເພິ່ນຊິມັດແຂນເອົາຄືເຈົ້າເວົ້າຫັ້ນລະ. ພໍ່ກໍດີໃຈແລ້ວໄປ ເອົາຜູ້ເຖົ້າຜູ້ແກ່ມາ ອັນນີ້ມັດຊື່ໆແລ້ວແລ້ວໄປ. ລາວກໍເວົ້າຢູ່ ສາວອັນມິນຕາກໍເວົ້າໃຫ້ຟັງຢູ່ມື້ວານນີ້ນະ. ອ້າຍໄປອອກແນວນີ້ນີ້ມັນໂດ່ງດັງ ດຽວນີ້ຊິມາແຕ່ງກັນບໍ່ໄດ້. ໂອ້ຍ ອັນນີ້ເລື່ອງຂອງອ້າຍ ອອກໄປນີ້ ອ້າຍຢາກໃຫ້ຄົນຮູ້ຈັກໂລກນີ້ ເພາະວ່າຢູ່ອາເມລິກາເຂົາກໍຖ້າຢູ່ ຖ້າເບິ່ງ ເຂົາຢາກເຫັນປາກໂຕນີ້ ຢາກເຫັນ ຄວາມເວົ້າໂຕນີ້ ຢາກເຫັນ ຢາກເຫັນ ຢາກເຫັນແຕ່ງງານ ແຕ່ງງານກັບນ້ອງຜູ້ນີ້ ກັບນ້ອງຜູ້ນີ້ ເຂົາຖ້າຢູ່. ບໍ່ແມ່ນແຕ່ດຽວນີ້ ຄົນເບິດໂລກນີ້ຖ້າຢູ່. ຖ້າເບິ່ງ ເຈົ້າວ່າຂ້ອຍແມ່ນໃຜ? ຖ້າລຸ້ນຢູ່ ຄົນໂດ່ງດັງທີ່ສຸດ. ມາແຮງທີ່ສຸດໃນຊ່ວງນີ້. ແມ່ນໃດ ມາແຮງທີ່ສຸດໃນໂຊຊຽວ ມາແຮງທີ່ສຸດໃນໂຊຊຽວນີ້. ນ້ອງມິນຕາກໍສົງສານອ້າຍເດ້. ນີ້ ເອົາຊະເນາະ ໂດຍ ໂດຍ ໂອເຄ ໂອເຄ ຂໍໂທດນ້ອງເດີ ກໍຊິຂໍລາ ດຽວນີ້ໃຊ້ເພິ່ນ ຈັກໜ້ອຍເພິ່ນໄປອອກ ແລ້ວອ້າຍຊິໂທຫານ້ອງ ຊິໄປຫານ້ອງ ແລ້ວກໍໄປລົມກັນກັບພໍ່ກັບແມ່ແດ່ ຊິເຮັດແນວໃດ. ໂດຍ ແລ້ວກໍໃຫ້ເຂົ້າໃຈ ຫຼັງຈາກນີ້ ຄັນຖ້າຫາກເປັນໄປໄດ້ ເຮົາກໍຕາມດຳເນີນໄປຕາມເລື່ອງມັນ ຕາມເຮົາຄຸຍກັນເນາະ. ແມ່ນ ຄັນເປັນໄປບໍ່ໄດ້ກໍຊີວິດເຮົາອາດຊິເປັນຈັ່ງຊີ້ລະນ້ອງເອີຍ ອ້າຍກໍຊິຫົວຕິ່ງບ່ອງຕຳໄປເລີຍແຖວນີ້. ຢ່າຖິ້ມອ້າຍໃດ ຢ່າຖິ້ມອ້າຍເດັດຂາດ. ໂອ້ ໂດຍ ຈັບໄວ້ໃຫ້ດີໆໂລດນ້ອງ ໄກ່ໂຕນີ້ນີ້. ຄວາມຈັບໄດ້ລະຈັບໂລດບໍ່? ຈັບດຽວນີ້ ຢ່າຖິ້ມ ຢ່າປ່ອຍເດັດຂາດເນາະ ອັນນັ້ນຈັບໄວ້ດີ ໆ. ໄປຊະ ໂອເຄຊະເນາະ ມີແຕ່ວ່າຈົບຄລິບນີ້ ອ້າຍເພິ່ນກໍຊິໄດ້ໄປຫານ້ອງມິນຕາ ໄປຄຸຍກັນໃຫ້ເຂົ້າໃຈເນາະ. ຂອບໃຈເດີ ເບິດທຸກຄົນ ຂໍໃຫ້ໄດ້ແຕ່ຄວາມດີເດີ. ໂດຍ ໂອເຄ ຂໍໃຫ້ພໍ່ສົມຫວັງກັບຮັກຄັ້ງນີ້ເດີພໍ່ເດີ. ແມ່ນໆ ຂໍ ໃຫ້ສົມຫວັງເດີອ້າຍເດີ. ແມ່ນໆ ຂອບໃຈຫຼາຍໆ. ນັ້ນລະຄວາມຮັກນະນ້ອງມິນຕາເອີຍ ເພິ່ນເວົ້າດີເດີ. ໂດຍ ໂດຍ ຜູ້ອື່ນເວົ້າບໍ່ດີຢ່າຟັງເດີ. ຂໍລາເດີນ້ອງເດີ ຮັກເຈົ້າສຸດຫົວໃຈ. ບາຍນ້ອງ ບາຍ ບາຍ ບາຍ.